ຈັດໄປ ຈັດໄປເນາະທຸກຄົນ. ຊອຍຈຸ ຊອຍຈຸ ເນື້ອງົວຟານລ້ຽງ ມາທາງນີ້ກະດົງເຫຼົ້າ ຈຸຕາຫວານ ເອົ້າ ແຊບບໍ່ ບໍ່ສັນຍາ? ແຊບຢູ່ ແຊບຢູ່. ມີນ້ຳ ເຂົາເອີ້ນວ່າ ແລ້ວກໍຊິລອງຊີມເບິ່ງເດີ. ເຂົາເອີ້ນວ່າເວລາມັນອອກມາມັນເປັນນ້ຳແດງໆຫັ້ນນະ ມັນມີທາດອັນນັ້ນຫຼາຍກວ່າໝູ່. ໃຫ້ຕີກັບ ໃຫ້ໄປ ໃຫ້ອັນນັ້ນ ສາທາລາຍງານເຂົາ ເຂົາວ່າ ເປັນຈັ່ງໃດ ເນື້ອພໍຢູ່ບໍ່? ເປັນຫຍັງຈັ່ງສົ່ງມາແບບນີ້ ມາອອກທະບຽນ ຂ້ອຍບໍ່ອອກໃຫ້. ນ້ຳມັນບໍ່ຜ່ານ ບໍ່ຜ່ານຄືບໍ່ແນະນຳ ບໍ່ຜ່ານໝ້ອງເລີຍທຸກຄົນ. ຕາຍເດີ ແບບປະຊາຊົນໄປກິນ ມັນມີເປັນເຂດໄດ໋ ນ້ຳປະເພດພວກນີ້ ມັນໄຫຼເລີຍຢູ່ ປຊ. ຢູ່ບ້ານເຂົາຖ້າຊອຍ ຖັງປາ ຖັງ ສອງຖັງເມືອ ປານທອງ ເພິ່ນບໍ່ກິນເຂົ້າ ເພິ່ນກິນຫຼາຍໂຕມື້ນີ້ ເພິ່ນອີ່ມ. ນຳກັນແລ້ວ ເອົາ ມີຖັງອັນດຽວຫັ້ນນະ ໃສ່ກະສອບ. ເນື້ອສັນບໍ່ນີ້? ກໍໄດ້ຕັກນ້ຳໃສ່ ໂປ່ງໃສ່ເພິ່ນ. ເຮັດວຽກ ຖັງອັນດຽວ. ມັນກຳລັງແລ້ວວຽກ ກຳລັງອອກມາກິນ. ມັນມີຖັງອັນນັ້ນນະ ກິນຫຼາຍຄົນແບບນີ້ກໍແຊບເດ້ທຸກຄົນ. ເດ້ ຊອຍຈຸ ຊອຍຈຸທຸກຄົນ. ອັນນັ້ນເພຍບໍ່? ຄົມຄັກອຳລຳເລີຍເດ້. ໃຫ້ພານທອງເພິ່ນຜູ້ໃຫຍ່ຊີມກ່ອນ. ໃຫ້ມີເຮົາ ເອົາໄມ້ເບິ່ງອ້າຍ. ເບິ່ງເພຍບ້ານເຈົ້າຄົມສ່ຳເພຍບ້ານຂ້ອຍຢູ່ບໍ່? ຊີມເບິ່ງດູ. ເອົາລົງ ລົງ ໄຂ່ມັນໄດ ຖ້ວຍຕົ້ນ ຖ້ວຍຫັ້ນບໍ່ໃສ່ກໍໄດ້ ເພາະເພິ່ນບໍ່ມັກ. ໂອ້ ໃສ່ບີອີກບໍ່ນະຮະ? ນັ້ນແຫຼະ ແນວມັນຄັກ. ໃສ່ເຕົ້າຫູ້. ຄົນໆ. ບໍ່ແຍ່ທັງໝົດ. ບໍ່ໃສ່ອີກ. ໃສ່ ໂອ້ຍ ເອົາມາຊຸດແລກ. ພານມອງອ້າຍຂ້ອຍນີ້ຄືຊິອີ່ມແລ້ວເນາະທຸກຄົນ. ໂອ້ຍ ເອົາໂລດ ເອົາໂລດ. ເພິ່ນຄືຊິໃສ່ກ່ອນໝູ່ແລ້ວແຫຼະ. ໂອ້ຍ ພານມອງບໍ່ໄດ້ກິນໃດ. ໄປມັນເຂົ້າຢູ່ບ້ານ ໃຜຊອດອອກມາເລີຍ ໄປດີເລີຍ. ຍັງ ເດ້ນາງເດ້. ໃຫ້ກິນເຜັດໆ ມັນຈະຄຸຍຫຼາຍໆຕິ ຄຸຍຫຼາຍໆເບິ່ງ ຄຸຍຢູ່ລຸ່ມນີ້ ໄປເດ້ກິນເຜັດ. ໃສ່ອັນແກ້ວຢູ່ໄດ້ ໃສ່ ໃສ່ ໃສ່ໂລດ. ໃສ່ນ້ຳປາເດີ ຕ້ອງເດີ ຕົວນີ້ຕ້ອງຮັບຜິດຊອບ. ເອີຍ ມັນບໍ່ຖືກສ່ຳນະ. ມັນຈາງເກືອ. ມັນໄປຖືກຕີນໝົດເນາະ. ຂົມບວກຂົມ ຂົມບວກຂົມຫວາ. ມັນບໍ່ໄດ້ກິນເຜັດເນາະ. ຢ່າງໜ້ອຍກໍເຜັດອີກໜ້ອຍໜຶ່ງກໍໂອເຄ. ເຜັດພໍ. ແລ້ວບໍ່ຕົວນີ້? ໄປເລີຍ ເມືອເລີຍ. ເຮັດໃໝ່ອີກບໍ່ບັດນີ້? ເອົາໜຶ່ງຫັ້ນພະຍາໂກ ບໍ່ກໍໄດ້ນະ ເອົາຕົວນັ້ນແລ້ວຈັ່ງເອົາກ້ວຍ. ໂອເຄ. ບ່າວທັດຍາເພິ່ນບໍ່ກິນຫຼາຍທຸກຄົນ ເພິ່ນໂຕນ້ອຍ. ນັ້ນ ແຊບ ບໍ່ໄດ້ກິນເນື້ອອັນຊີ້ນດົນຫຼາຍໃດ ກິນແຕ່ຊີ້ນໝູປ່າ. ພານລ້ຽງເພິ່ນພາໄປຈັດແຕ່ບັກເວີ. ແມ່ນ. ໜ້າຕົວແຫຼມ. ໜ້າແຫຼມຄືໝູ. ບໍ່ແຫຼມຈະໄດ້ລຸກຄົວປາຕັ້ງແຕ່ຕີ 4 ຂອງເພິ່ນ. ແມ່ນໆໆ ຖືກແຫຼະ. ຖ້າບໍ່ແມ່ນຕ້ອງເວົ້າໃຫ້ກິນຫຼາຍກໍເບື່ອ. ໂອ້ຍ ມື້ອື່ນກໍຊິໄປກິນຖ່ານອີກແຫຼະ. ເຈົ້າຢ່າເວົ້າວ່າໝາກຊຽງຕາຍ ເຈົ້າມາແລ້ວບັດນີ້. ມັນບໍ່ໄດ້ຕາຍ ມັນຈິດເຈິງ. ນ້ຳກອກໄດ້ນີ້ ເອົາໄວ້ໃສ່ ບໍ່ ນ້ຳໃໝ່ໆ ນ້ຳແກະອອກ. ບໍ່ໄຫວ ບໍ່ໄຫວ. ເຈົ້າເກົ່າໆ ເອົາໄປ ເອົາ ຄັນເຈົ້າແລ້ວ. ນ້ຳບາດານຫັ້ນບໍ່ແມ່ນຊິຕັ້ງເວົ້າຂ້າວ. ເບິ່ງນີ້ເຮົາວ່າ ຂ້ອຍເຫັນແລ້ວນະ ເຈົ້າວ່າໝາກຊຽງຕາຍ. ເອົາ ຟັງ ຂ້ອຍເບິ່ງແລ້ວ. ຟັງຢູທູບເບີເພິ່ນຄຸຍກັນ. ມາແມ່ລູກໃພ້ ມາກິນນຳກັນ. ບໍ່ແມ່ນ ຄັນສົມແລ້ວຂ້ອຍມັກ ສົມແລ້ວກະນົວແກ່ຈັກໜ້ອຍ ຊື່ເອົາ. ພໍ ກິນເຂົ້າໄວ້ເດ້ ເຂົ້າມາກິນຖ່ານໄດ໋. ຊຸມເພິ່ນບໍ່ຮູ້ ອ້າວ ບັກຊຽງມັນຕາຍແລ້ວ. ໂອ້ ຄອນເທັນນີ້ເພິ່ນກໍຍັງຫຼິ້ນຢູ່ເນາະ ແຕ່ເຫິງແຫຼະ. ໄດ້ນຳໝໍຊຽງ. ນີ້ເນາະທຸກຄົນ ຕອນນີ້ເຮົາກຳລັງໄປເຮືອນພານຮຽງ ຫຼັງຈາກທີ່ເຮົາກິນຊອຍຈຸແລ້ວ. ທາງເມືອເຮືອນເພິ່ນມັນອາດຊິມືດແດ່ ບໍ່ມີໄຟ. ຮອດແລ້ວເນາະທຸກຄົນ ງານເພິ່ນກໍຍິ່ງໃຫຍ່ອະລັງການອີ່ຫຼີ. ນີ້ຄືພາບບັນຍາກາດ. ໂອ້ ເພິ່ນຕົກແຕ່ງງາມອີ່ຫຼີເດີ ເຮືອນເພິ່ນນີ້ເດີ. ນີ້ເຈົ້າຂອງງານເພິ່ນ. ຮະ ໂອ້ ສະບາຍດີບ່າວຮຽງ. ເປັນຈັ່ງໃດ ຕື່ນເຕັ້ນຢູ່ບໍ່ມື້ອື່ນນີ້? ເທິງຕື່ນແລ້ວກໍເທິງເຕັ້ນ. ຈັກຊິໄດ້ເຕັ້ນ ຈັກຊິໄດ້ຕື່ນເນາະ. ນີ້ເຈົ້າຂອງ ຜູ້ຊິເປັນເຂີຍເນາະ ບ່າວຮຽງ. ເອົາຫຍັງ ເຮັດຫຍັງລະນະ? ໄວ້ ໄວ້ ເຂົາເຈົ້າຊິອົບເນາະ. ເນື້ອຫຍັງຊາວດາ? ເນື້ອງົວບໍ່? ເອົ້າ ຫາກະດູກຄວບບໍ່ນີ້ ນີ້ ນີ້ ຄວບບໍ່ນີ້. ພາບບັນຍາກາດກ່ອນຈັດພິທີສູ່ຂວັນບ່າວຮຽງ ມື້ອື່ນເພິ່ນຊິເອົາເມຍ ມື້ສັນວັນດີ. ເຮືອນເພິ່ນຕົກແຕ່ງງາມອີ່ຫຼີ.